ະບາຍດີເບິດທຸກຄົນ, ມາພົບກັນມື້ນີ້ກໍເປັນເຊົ້າວັນພຸດທີ 5 ກຸມພາ ປີ 2025. ກະຕອນນີ້ເປັນເວລາ 6 ໂມງ 4 ນາທີ, ກະອາຈານຈະມານຳສະເໜີສູດເຕະມຸມເນາະ ທີ່ສຳຄັນ ເພື່ອກຽມສອບເສັງນັກຮຽນເກັ່ງວິຊາຄະນິດສາດເນາະ, ກໍເປັນສູດທີ່ສຳຄັນໆເນາະ ທີ່ອາຈານໄດ້ຮວບຮວມເອົາໄວ້ຢູ່ໃນຄລິບນີ້. ຈະມີສູດໃດໆນັ້ນ ເຮົາໄປເບິ່ງພ້ອມໆກັນ. ສ່ວນທຳອິດເລີຍນີ້ ເຮົາໄປເບິ່ງໄຕມຸມມິຕິຂອງມຸມ 90 ອົງສາລົບເຕຕາເນາະ, ໃນເມື່ອເຕຕານີ້ເປັນມຸມແຫຼມເນາະ, ບາງເທື່ອເຂົາເຈົ້າກໍຈະໃຫ້ປີສ່ວນສອງເນາະ ລົບເຕຕາເນາະ, ເພາະວ່າປີສ່ວນສອງເທົ່າກັບ 90 ອົງສາເດ້. ກໍລະນີທີ່ວ່າເຂົາເຈົ້າໃຫ້ກົດຂອງ 90 ລົບເຕຕາເນາະ, ຕົວນີ້ກໍຈະເທົ່າກັບຊິນເຕຕາເນາະ, ກໍຈະມີຄວາມສຳຄັນເວລາທີ່ວ່າເຮົາໄປແກ້ສົມຜົນໄຕມຸມ, ແກ້ລະບົບສົມຜົນໄຕມຸມເນາະ ຫຼືລະບົບອະສົມຜົນກໍແລ້ວແຕ່ ຫຼືວ່າຈະເປັນການຊອກຫາຂອບເຂດເນາະ, ການຊອກຫາຂອບເຂດກໍລະນີໃດ, ກໍລະນີທີ່ວ່າເຂົາເຈົ້າໃຫ້ຮູບຮ່າງຂອງຕຳລາມາຢູ່ໃນຮູບຮ່າງຂອງຮູບແບບທີ່ວ່າກຳນົດບໍ່ໄດ້ຫັ້ນເນາະ, ກຳນົດຂອບເຂດບໍ່ໄດ້ນະ, ເຮົາຈຳເປັນຕ້ອງໄດ້ຜັນປ່ຽນໃຫ້ມັນຢູ່ໃນຂອບເຂດທີ່ກຳນົດໄດ້ນະ, ກໍອາດຈະມີຄວາມສຳຄັນໃນເວລານັ້ນເນາະ, ກໍສາມາດໄປຜັນປ່ຽນໄດ້ເນາະ, ຖ້າວ່າເຮົາຈື່ສູດ ຈື່ຫຍັງຂອງມັນໄດ້ຫັ້ນເນາະ, ການພົວພັນໄຕມຸມມິຕິໄດ້ຫັ້ນເນາະ. ກໍລະນີຕໍ່ໄປນີ້ແມ່ນຊິນຂອງ 90 ອົງສາລົບໃຫ້ເຕຕາ, ຕົວນີ້ມັນຈະເທົ່າກັບກົດເຕຕາ. ນີ້ ຕໍ່ໄປກໍຈະເປັນຕັງ 90 ອົງສາລົບເຕຕາເນາະ, ກໍສາມາດປ່ຽນຈາກຮູບແບບນີ້ໄດ້ສາມຮູບແບບເນາະ. ຮູບແບບທີໜຶ່ງກໍແມ່ນຊິນຂອງ 90 ອົງສາລົບເຕຕາ ສ່ວນໃຫ້ກົດ 90 ອົງສາລົບເຕຕາເນາະ, ຫຼືວ່າຈະປ່ຽນມາເປັນຮູບຮ່າງຂອງກົດເຕຕາສ່ວນໃຫ້ຊິນເຕຕານີ້ກໍໄດ້ ຫຼືວ່າຈະເທົ່າກັບໜຶ່ງສ່ວນໃຫ້ຕັງເຕຕາກໍໄດ້ເນາະ. ສາມຮູບແບບນີ້ຖືວ່າໄດ້ເບິດຕົວນີ້ເນາະ. ຕໍ່ໄປກໍແມ່ນໄຕມຸມມິຕິຂອງ 90 ອົງສາບວກເຕຕາເນາະ, ເມື່ອເຕຕານີ້ເປັນມຸມແຫຼມເນາະ, ກໍລະນີນີ້ແມ່ນກໍລະນີບວກເນາະ. ຕົວຢ່າງວ່າ ກົດ 90 ອົງສາບວກເຕຕາ ນີ້ກໍຈະເທົ່າກັບລົບຊິນເຕຕາເນາະ, ຕົວນີ້ຈະເທົ່າກັບລົບຊິນເຕຕາເນາະ, ຈະຕ່າງຈາກຕົວນີ້, ຕົວນີ້ຈະແມ່ນບວກຊິນເຕຕາ. ຕໍ່ໄປແມ່ນຊິນເນາະ, ກໍລະນີທີ່ວ່າເຂົາເຈົ້າໃຫ້ຊິນມາເນາະ, ຕົວຢ່າງວ່າຊິນຂອງ 90 ອົງສາບວກເຕຕາ ມັນກໍຈະເທົ່າກັບກົດເຕຕາເນາະ, ຫຼືວ່າເປັນປີສ່ວນສອງບວກເຕຕາເນາະ, ແມ່ນດຽວກັນ ນຳໃຊ້ສູດນີ້ເນາະ. ຕໍ່ໄປກໍແມ່ນຕັງ 90 ອົງສາບວກເຕຕານີ້ຈະເທົ່າກັບຊິນ 90 ອົງສາບວກໃຫ້ເຕຕາ ສ່ວນໃຫ້ກົດ 90 ອົງສາບວກໃຫ້ເຕຕາເນາະ, ຮູບແບບທຳອິດນະ, ຫຼືວ່າຈະປ່ຽນມາເປັນຮູບແບບຂອງກົດເຕຕາສ່ວນໃຫ້ລົບຊິນເຕຕາກໍໄດ້ເນາະ, ຫຼືວ່າຈະຢູ່ໃນຮູບແບບຂອງລົບໜຶ່ງສ່ວນໃຫ້ຕັງເຕຕາກໍໄດ້ເນາະ. ສາມຮູບແບບນີ້ກໍຖືວ່າເຮົາສາມາດຜັນປ່ຽນໄດ້. ເອົາ ຕົວຕໍ່ໄປນີ້ ຕໍ່ໄປເຮົາໄປເບິ່ງໄຕມຸມມິຕິຂອງມຸມ 180 ອົງສາລົບໃຫ້ເຕຕາເນາະ, ຫຼືວ່າເປັນປີລົບໃຫ້ເຕຕາ ຊີ້ກໍແມ່ນນຳໃຊ້ໄດ້ຄືກັນຕົວນີ້ເນາະ, ເພາະວ່າປີມັນເທົ່າກັບ 180 ອົງສາເດ້, ເຕຕານີ້ເປັນມຸມແຫຼມ. ແລະ ຢູ່ໃນນີ້ກົດຂອງ 180 ອົງສາລົບເຕຕານີ້ ມັນຈະເທົ່າກັບລົບກົດເຕຕາເນາະ, ເວລາຜັນປ່ຽນນະເນາະ, ຜັນປ່ຽນອອກມາເນາະ. ແລະ ຕໍ່ໄປກໍຈະເປັນຊິນຂອງ 180 ອົງສາລົບເຕຕານີ້ ມັນກໍຈະເທົ່າກັບຊິນເຕຕາເນາະ, ຈຶ່ງໄດ້ຕົວນີ້ເນາະ. ແລ້ວກໍຕັງ 180 ອົງສາລົບເຕຕານີ້ ມັນກໍຈະເທົ່າກັບຊິນຂອງ 180 ອົງສານີ້ ລົບໃຫ້ເຕຕາ ສ່ວນໃຫ້ກົດ 180 ອົງສາລົບເຕຕາ ຫຼືວ່າມັນຈະເທົ່າກັບຊິນເຕຕາ ສ່ວນໃຫ້ລົບກົດເຕຕາເນາະ ຈະເທົ່າກັບລົບຕັງເຕຕານີ້ເນາະ. ແຕ່ວ່າສາມຮູບແບບນີ້ກໍສາມາດປ່ຽນໄດ້ເນາະ ໃຫ້ມັນເທົ່າກັບໂຕຕັງ 180 ອົງສາລົບເຕຕານີ້ເນາະ. ສາມຮູບແບບນີ້ຖືວ່າເທົ່າກັນເນາະ, ສາມາດປ່ຽນໄດ້ທັງສາມຮູບແບບ ແລ້ວແຕ່ເງື່ອນໄຂຂອງບົດເລກທີ່ວ່າເພິ່ນໃຫ້ມາ ຫຼືວ່າເຮົາຈະປ່ຽນເປັນຕົວໃດເນາະ, ເຮົາກໍເບິ່ງຕາມຫຼັກການຂອງມັນ ຕາມຫົວຂໍ້ບົດເລກເນາະ. ຕໍ່ໄປກໍແມ່ນຫຼັກເກນໂກຊິນ. ຫຼັກເກນໂກຊິນນີ້ກໍແມ່ນສຳລັບຮູບສາມແຈ ABC ເນາະ, ສຳລັບຮູບສາມແຈ ABC ກໍເຮົາມີ A ກຳລັງສອງຈະເທົ່າກັບ B ກຳລັງສອງບວກ C ກຳລັງສອງລົບໃຫ້ 2BC ຄູນໃຫ້ກົດຂອງມຸມ A ເນາະ. ຈະສັງເກດເຫັນວ່າຕົວນີ້ A ກຳລັງສອງ ຕົວນີ້ນີ້ຈະບໍ່ມີ A ເນາະ ແລ້ວກໍອັນນີ້ກໍບໍ່ແມ່ນບໍ່ມີ A ເນາະ ກໍຈະເປັນເວົ້າກ່ຽວກັບ B ກັບ C ຕົວນີ້ເນາະ ເທົ່າ A ກຳລັງສອງເນາະ. ທີນີ້ຖ້າວ່າ B ກຳລັງສອງເນາະ ສັງເກດເຫັນວ່າບ່ອນນີ້ນີ້ບໍ່ມີ B ກຳລັງສອງເນາະ ແລ້ວກໍຕົວນີ້ກໍບໍ່ມີ B ອີກເນາະ ຕົວນີ້ກໍເປັນກົດຂອງມຸມ B ເນາະ. ຖ້າວ່າ A ກຳລັງສອງກໍຈະເປັນກົດມຸມ A, B ກຳລັງສອງກໍຈະເປັນກົດມຸມ B ເນາະ. ສັງເກດງ່າຍໆແບບນັ້ນ ຫຼັກການຈື່ເນາະ C ກຳລັງສອງເທົ່າກັບ A ກຳລັງສອງບວກ B ກຳລັງສອງລົບໃຫ້ 2AB ຄູນໃຫ້ກົດຂອງມຸມ C ເນາະ. ອັນນັ້ນແມ່ນຫຼັກເກນໂກຊິນ. ຕໍ່ໄປກໍແມ່ນເນື້ອທີ່ຂອງຮູບສາມແຈ ABC ເນາະ ເຮົາມີສູດຄິດໄລ່ແນວໃດເນາະ. ສຳລັບຮູບສາມແຈ ABC ນີ້ ທີ່ມີຂ້າງ BC ເທົ່າກັບ A, ຂ້າງ AC ເທົ່າກັບ B ແລະ ຂ້າງ BC ເທົ່າກັບ C ເນາະ ກໍຈະມີສູດຄິດໄລ່ເນື້ອທີ່ຂອງຮູບສາມແຈ ABC ດັ່ງນີ້ເນາະ. ຕົວທຳອິດກໍຈະເປັນໜຶ່ງສ່ວນໃຫ້ສອງເນາະ BC ຄູນໃຫ້ຊິນຂອງມຸມ A ເນາະ. ອັນນີ້ຖ້າວ່າເຮົາຮູ້ຂ້າງ AC ກັບຂ້າງ AB ເນາະ ແລ້ວກໍຮູ້ມຸມ A ມາເນາະ. ກໍລະນີທີ່ວ່າເຮົາຮູ້ຂ້າງ BC ກັບຂ້າງ AB ແລ້ວຮູ້ມຸມ B ກໍໃຊ້ສູດນີ້ເນາະ. ກໍລະນີທີ່ວ່າເຮົາຮູ້ຂ້າງ BC ກັບຂ້າງ AC ເນາະ ແລ້ວກໍຮູ້ມຸມ C ເຮົາກໍໃຊ້ຕົວນີ້ເນາະ ນຳໃຊ້ຕົວນີ້ເນາະ ອີງຕາມເງື່ອນໄຂຂອງບົດເລກທີ່ວ່າເພິ່ນໃຫ້ມາຫັ້ນເນາະ. ຕໍ່ໄປເຮົາໄປເບິ່ງສູດປ່ຽນຕັ້ງເນາະ ສູດປ່ຽນຕັ້ງເນາະ ປ່ຽນຕຳໜາຕັ້ງນີ້ເຮົາສາມາດປ່ຽນໄດ້ສອງແບບເນາະ. ແບບທີໜຶ່ງກໍແມ່ນຊິນອານຟາເນາະ ຊິນອານຟານີ້ຈະເທົ່າກັບສອງຕັ້ງອານຟາສ່ວນສອງ ກໍຈະເທົ່າກັບໜຶ່ງບວກໃຫ້ຕັ້ງກຳລັງສອງອານຟາສ່ວນສອງເນາະ. ກໍລະນີທີ່ວ່າເຂົາເຈົ້າໃຫ້ຊິນອານຟາມາ ເຮົາຈະປ່ຽນເປັນຕັ້ງເນາະ ຈະປ່ຽນຕຳລາຊິນນີ້ເປັນຕຳລາຕັ້ງຫັ້ນນະເນາະ. ຕົວນີ້ມັນມີໃນເວລາເຮົາແກ້ລະບົບສົມຜົນ ແກ້ສົມຜົນເນາະ ຫຼືວ່າຊອກຫາຂອບເຂດກໍຕາມເນາະ. ເວລາທີ່ວ່າເຮົາຈະປ່ຽນຕຳລາຊິນເປັນຕຳລາຕັ້ງນະ ເຮົາກໍນຳໃຊ້ສູດນີ້. ຖ້າວ່າເຮົາຢາກປ່ຽນກົດອານຟານີ້ເປັນຕັ້ງເນາະ ເຮົາກໍສາມາດນຳໃຊ້ສູດນີ້ເນາະ ກໍຄືໜຶ່ງລົບໃຫ້ຕັ້ງກຳລັງສອງອານຟາສ່ວນສອງເນາະ ສ່ວນໃຫ້ໜຶ່ງບວກໃຫ້ຕັ້ງກຳລັງສອງຂອງມຸມອານຟາສ່ວນສອງເນາະ. ຕົວນີ້ກໍມີຄວາມສຳຄັນເນາະ ມັນກໍຈະຈື່ຍາກແດ່ ແຕ່ວ່າເຮົາກໍໝັ່ນແກ້ຫຼາຍໆເທື່ອແລ້ວກໍຊິຈື່ເນາະ. ຕົວນີ້ກໍໃຫ້ພາກັນເອົາໄປເບິ່ງຄືນ ແລ້ວກໍນຳໃຊ້ເບິ່ງ. ຕໍ່ໄປກໍຕຳລາແຕ້ມມຸມມິຕິ. ຕົວນີ້ກໍແມ່ນອາຈານເຄີຍນຳສະເໜີໃນຄລິບຜ່ານມາແລ້ວເນາະ ເປັນຕັ້ງ x ເນາະ ກໍຈະເທົ່າກັບຊິນ x ສ່ວນໃຫ້ກົດ x ອັນນີ້ເປັນສູດຂອງມັນເນາະ. ກົດຕັ້ງ x ກໍຈະເທົ່າກັບກົດ x ສ່ວນໃຫ້ຊິນ x ເນາະ. ຕົວນີ້ກໍມີຢູ່ໃນຄະນິດສາດຂັ້ນ ມ.7 ບໍ ທີ່ວ່າເຮົາກຳລັງຮຽນເນາະ ຖ້າວ່າຜູ້ໃດຮຽນຄະນິດສາດຂັ້ນ ມ.7 ນະ. ແລ້ວກໍຕົວນີ້ເປັນສູດພື້ນຖານຂອງມັນ ຊິນກຳລັງສອງ x ບວກໃຫ້ກົດກຳລັງສອງ x ມັນມີຄ່າເທົ່າກັບໜຶ່ງເນາະ ກໍຕົວນີ້ກໍສຳຄັນຄືກັນ. ຕໍ່ໄປກໍເປັນສູດບວກກ່ຽວກັບມຸມເນາະ ສູດບວກນີ້ ຕົວນີ້ຖ້າວ່າເຂົາເຈົ້າໃຫ້ຊິນ A ບວກຊິນ B ມາ ເຮົາຢາກຜັນປ່ຽນນະເນາະ ປ່ຽນສູດບວກນີ້ເນາະ ກໍສາມາດຜັນປ່ຽນໄດ້ຕາມສູດເຫຼົ່ານີ້ເນາະ. ຊິນ ສູດບວກ ສູດລົບນີ້ເນາະ ຊິນຕົວລົບກໍມີນີ້ເນາະ A ລົບ B ນີ້ ກໍຜັນປ່ຽນເປັນແບບນີ້ເນາະ. ຈະຕ່າງກັນໜ້ອຍໜຶ່ງຢູ່ບ່ອນເຄື່ອງໝາຍບວກກັບເຄື່ອງໝາຍລົບເນາະ ສະເພາະຕຳລາຊິນ. ແລ້ວຕຳລາກົດ ກົດ A ບວກກົດ B ນີ້ ກໍເປັນແບບນີ້ ກໍຕ່າງກັນຢູ່ນີ້ເນາະ ຕ່າງກັນຢູ່ນີ້. ຖ້າວ່າກົດ A ບວກ B ຕົວນີ້ນີ້ຈະເປັນລົບເນາະ ຖ້າວ່າກົດ A ລົບ B ຕົວນີ້ຈະເປັນບວກ. ຕັ້ງເນາະ ຕັ້ງ A ບວກ B ກໍສາມາດນຳໃຊ້ຕົວນີ້ໄດ້ເນາະ ເວລາເຮົາຢາກຜັນປ່ຽນ ຢາກຂະຫຍາຍອອກນະ ເນາະ. ແລ້ວກໍຕັ້ງ A ລົບ B ນຳໃສ່ຕົວນີ້ເຂົ້າໄປນະ. ຕົວຕໍ່ໄປ ສູດຂອງມຸມຄູນສອງນະ ມຸມຄູນສອງນີ້ ຕົວນີ້ເປັນຊິນ 2A ເນາະ ກໍຈະເທົ່າກັບ 2 ຊິນ A ຄູນກົດ A ເນາະ ກົດ 2A ກໍຈະເທົ່າກັບກົດກຳລັງ 2A ລົບໃຫ້ຊິນກຳລັງ 2A ເນາະ. ອັນນີ້ແມ່ນມຸມຄູນສອງ. ຕັ້ງກໍຈະແມ່ນຕັ້ງ 2A ເທົ່າກັບ 2 ຕັ້ງ A ສ່ວນໃຫ້ 1 ລົບໃຫ້ຕັ້ງກຳລັງ 2A. ບາດນີ້ສູດມຸມຫານສອງ ມຸມຫານສອງນີ້ກໍມີຄືອັນນີ້ເນາະ ກໍຈະເປັນຊິນ A ສ່ວນ 2 ເນາະ ກໍຈະເທົ່າກັບບວກຫຼືລົບຮາກຂັ້ນສອງຂອງ 1 ລົບໃຫ້ກົດ A ສ່ວນໃຫ້ 2 ເນາະ. ກົດຂອງ A ສ່ວນ 2 ກໍຈະເທົ່າກັບບວກຫຼືລົບຮາກຂັ້ນສອງຂອງ 1 ບວກໃຫ້ກົດ A ສ່ວນໃຫ້ 2 ເນາະ. ຖ້າວ່າຕັ້ງ A ສ່ວນໃຫ້ 2 ກໍຈະເທົ່າກັບບວກຫຼືລົບຮາກຂັ້ນສອງຂອງ 1 ລົບກົດ A ສ່ວນໃຫ້ 1 ບວກໃຫ້ກົດ A ນະ. ອັນນັ້ນແມ່ນມຸມຫານສອງ. ແລ້ວກະສູດປ່ຽນຜົນບວກອອກເປັນຜົນຄູນນະ ຜົນບວກອອກເປັນຜົນຄູນກໍມີຄືແນວນີ້ເດ້. ອັນນີ້ເຂົາເຈົ້າໃຫ້ຜົນບວກມາ ເວລາຢາກປ່ຽນອອກເປັນຜົນຄູນເນາະ ນີ້ມັນຈະມີເດ້ເນາະ ທີ່ວ່າເຂົາເຈົ້າໃຫ້ມາເນາະ. ໃນກໍລະນີທີ່ວ່າມັນເປັນຜົນບວກມາ ຢາກປ່ຽນໃຫ້ເປັນຜົນຄູນກໍ ຂອງຕຳລາຊິນນີ້ ຊິນ x ບວກຊິນ y ນີ້ ມັນຈະເທົ່າກັບ 2 ຊິນຂອງ x ບວກ y ສ່ວນ 2 ແລ້ວຄູນໃຫ້ກົດຂອງ x ລົບ y ສ່ວນ 2 ເນາະ. ຖ້າເປັນຊິນ x ລົບຊິນ y ເນາະ ກໍຈະຢູ່ໃນຮູບຮ່າງນີ້ເນາະ ກໍຈະເປັນກົດເນາະ 2 ກົດຂອງ x ບວກ y ສ່ວນ 2 ຄູນໃຫ້ຊິນຂອງ x ລົບ y ສ່ວນ 2 ນີ້ເນາະ. ອັນນີ້ກະນີ້ແຫຼະ ຕຳລາຕັ້ງຕົວນີ້ເນາະ ຕຳລາຕັ້ງກໍສາມາດນຳໃຊ້ສູດເຫຼົ່ານີ້ໄດ້. ແລ້ວກະຕຳລາໂກຕັ້ງຕົວນີ້ເນາະ ໂກຕັ້ງກໍນຳໃຊ້ສູດນີ້. ນີ້ ຕົວນີ້ໂກຕັ້ງກໍລະນີທີ່ວ່າມັນລົບ ໂກຕັ້ງ x ລົບໂກຕັ້ງ y ນີ້ກໍຈະເທົ່າກັບຊິນ x ລົບ y ມາສ່ວນໃຫ້ຊິນຂອງ x ຄູນໃຫ້ຊິນຂອງ y ເນາະ. ກະຖືວ່າເປັນສູດທີ່ວ່າສຳຄັນ.